ເຊົ່າສະຖານທີ່ນີ້ຄືແນວໃດ? ເຊົ່າສະຖານທີ່ນີ້ໝາຍຄວາມວ່າ ສະຖານທີ່ໝ່ອງນີ້ນີ້ນະ ເຮົາເຊົ່າແຕ່ດິນເນາະ ເຊົ່າແຕ່ດິນ ແລ້ວກະເຮົາມາເຮັດ ຫ້ອງແຖວຢູ່ໄທນີ້ຈະເປັນຫ້ອງທີ່ມີແຕ່ທີ່ພັກອາໄສ ຫຼືວ່າເຮົາເລີກວຽກແລ້ວມານອນເນາະ ອັນນັ້ນຈະເປັນຫ້ອງແຖວຄືຢູ່ໄທ ຄວາມເຂົ້າໃຈ. ແຕ່ຫ້ອງແຖວຢູ່ປະເທດລາວນີ້ ມັນຈະມີຫ້ອງແຖວແບບຫ້ອງແຖວໜ້າຮ້ານ ທີ່ແບບຄ້າຍໆເປັນຕຶກໜ້າທາງ ອັນນັ້ນຊີ້ນະ. ແລ້ວກະມີແບບທີສອງ ກໍຄືຫ້ອງແຖວທີ່ໄວ້ພັກອາໄສ ຄືເຮົາເອີ້ນຄຸ້ນເຄີຍກັນຄືຢູ່ໄທເນາະ. ແຕ່ນີ້ທີ່ບ່າວໂອມາເຊົ່າຫ້ອງແຖວນີ້ ຄືຈະເປັນຫ້ອງແຖວ. ກາບສະບາຍດີ ແລະ ສະຫວັດດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂອເນາະ. ມື້ນີ້ກໍມາພົບກັບບ່າວໂອເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ມື້ນີ້ບ່າວໂອຊິພາມາເບິ່ງໂກດັງ ຫຼືວ່າສະຖານທີ່ໃໝ່ເນາະ ບ່ອນທີ່ເຮົາຈະເຊົ່າເຮັດທຸລະກິດເນາະ ຈະເປັນໝ່ອງນີ້ເນາະພີ່ນ້ອງເນາະ ຈະເປັນໝ່ອງນີ້. ໝ່ອງນີ້ກໍຖືວ່າເຮົາຍັງບໍ່ໄດ້ປົວແປງເນາະ ຍັງບໍ່ໄດ້ປົວແປງ ມີແຕ່ເຮົາມາອາໄສຢູ່ຊົ່ວຄາວກ່ອນ ເພາະວ່າສັນຍາເຊົ່າໝ່ອງເກົ່າເຮົາຍັງບໍ່ເບິດເນາະ ຍັງຢູ່ປະມານ 3-4 ເດືອນ ແລະກະລະຫວ່າງທີ່ລໍຖ້າສັນຍາເກົ່າ ຫຼືວ່າສະຖານທີ່ໝ່ອງເກົ່າເບິດນັ້ນ ເຮົາກະຊິຍ້າຍມາຢູ່ໝ່ອງໃໝ່. ດຽວບ່າວໂອຊິຖ່າຍໃຫ້ເບິ່ງລອບໆເນາະ. ມື້ວານນີ້ເຮົາກໍໄດ້ໄປຊື້ເຫຼັກມາເນາະພີ່ນ້ອງເນາະ ຊື້ມາມື້ວານນີ້ເບິດໄປຢູ່ປະມານ 10 ລ້ານເນາະ ຖ້າໄລ່ເປັນເງິນບາດກໍປະມານ 15,000 16,000 ນີ້ແຫຼະພີ່ນ້ອງ. ເພື່ອຫຍັງ? ເພື່ອທີ່ເຮົາຈະມາປົວແປງບ່ອນເກົ່າເນາະ. ເພາະວ່າໝ່ອງນີ້ນີ້ເຮົາໄດ້ມາເຊົ່າສະຖານທີ່ເນາະພີ່ນ້ອງເນາະ ເຊົ່າສະຖານທີ່. ເຊົ່າສະຖານທີ່ນີ້ຄືແນວໃດ? ເຊົ່າສະຖານທີ່ນີ້ໝາຍຄວາມວ່າ ສະຖານທີ່ໝ່ອງນີ້ນີ້ນະ ເຮົາເຊົ່າແຕ່ດິນເນາະ ເຊົ່າແຕ່ດິນ ແລ້ວກະເຮົາມາເຮັດໂຄງສ້າງຫຼັງຄາ ແລ້ວກະປຸກສ້າງເອງວ່າຊັ້ນຊະ ເຮົາມາປຸກສ້າງເອງເນາະ. ຊຶ່ງມວນຫຼັງຄາເກົ່າທີ່ມີນີ້ຢູ່ແລ້ວກະບໍ່ແມ່ນເຮົາສ້າງເອງ ແຕ່ວ່າເຮົາເຊັ່ງເນາະ ເຊັ່ງຈາກເຈົ້າຂອງຜູ້ທີ່ເພິ່ນມາເຊົ່າກ່ອນຫັ້ນນະ. ຄວາມໝາຍກໍຄືບ່ອນນີ້ນີ້ມີຄົນທີ່ມາເຊົ່າກ່ອນບ່າວໂອເນາະ ແລ້ວບ່າວໂອນີ້ມາເຊັ່ງຕໍ່ ເຊັ່ງອັນມວນຫຼັງຄາປຸກສ້າງຫັ້ນນະ ວ່າຊັ້ນຊະເນາະ ແລ້ວກໍມາເຊົ່າທີ່ດິນກັບເຈົ້າຂອງເພິ່ນນຳເນາະ. ກໍຄືບ່າວໂອໄດ້ຊື້ຫຼັງຄາ ແລ້ວກໍມາເຊົ່າດິນນຳ. ບັດນີ້ໂຕຊື້ຫຼັງຄາເຮົານີ້ກະຊື້ໄປຢູ່ປະມານ 20 ລ້ານເນາະ 20 ລ້ານ ແລ້ວກະມີເຊົ່າດິນນຳ ເນື້ອທີ່ດິນນີ້ເລີຍ. ຕອນນີ້ເຮົາກະໃຫ້ອ້າຍນ້ອງເຮົາມາເຝົ້າເນາະ ເພາະວ່າມັນມີເຄື່ອງຂອງເຮົານຳຫັ້ນນະ ກະໃຫ້ອ້າຍນ້ອງເຮົາມາເຝົ້າ ໃຫ້ຊຸມນ້ອງມານອນເຝົ້າ ໃຫ້ຊຸມຜູ້ຊາຍມານອນເຝົ້າ. ບໍ່ແມ່ນວ່າເຮົາຊິນອນໂລ່ງໆແນວນີ້ໄດ໋ພີ່ນ້ອງ ຕົກມາຍາມແລງເຮົາກະຊິເອົາລົດເນາະ ລົດຕູ້ທຶບນະມາຈອດຕັນຊີ້ນະ ມາຈອດຕັນ ເພື່ອທີ່ບໍ່ໃຫ້ມັນໂລ່ງຈົນເກີນໄປ ເພາະວ່າທາງໜ້ານີ້ຈະເປັນໜ້າທາງເດ້. ນີ້ກໍຈະເປັນເຄື່ອງຂອງເຮົາ ເຄື່ອງຂອງທີ່ເຮົາຍ້າຍມາເກັບພັກໄວ້ບາງສ່ວນ. ມວນເຫຼັກນີ້ເຮົາກໍຊິໄດ້ມາເຮັດຕັ້ງເສົາເພີ່ມຢູ່ດ້ານຫຼັງເນາະ ແລ້ວກໍຊິໄດ້ມີການກໍ່ອິດກໍ່ບລັອກຂຶ້ນມາແດ່ນະພີ່ນ້ອງ. ຕອນນີ້ເຮົາກຳລັງເກດຮຽບຮ້ອຍແລ້ວ ເກດທີ່ດິນຮຽບຮ້ອຍແລ້ວ. ຖືວ່າການມາເຮັດທຸລະກິດຢູ່ນະຄອນຫຼວງນີ້ກະບໍ່ງ່າຍເນາະ ບໍ່ງ່າຍພີ່ນ້ອງ ການເຮັດທຸລະກິດນີ້ ບໍ່ງ່າຍນະທີ່ນີ້ຄືແນວໃດ? ບໍ່ງ່າຍນະທີ່ນີ້ກໍຄືວ່າ ຕອນທີ່ບ່າວໂອຂຶ້ນມາຢູ່ນະຄອນຫຼວງຊ່ວງແລກໆເນາະພີ່ນ້ອງເນາະ ຊ່ວງໂຄວິດ ຊ່ວງເລີ່ມເຮັດທຸລະກິດກໍຄືຊ່ວງໂຄວິດ ຊ່ວງປີ 2020-21 ປະມານນີ້ເນາະ ບ່າວໂອກໍໄດ້ຂຶ້ນມາສ້າງທຸລະກິດ ເປັນທຸລະກິດຄອບຄົວຢູ່ນະຄອນຫຼວງວຽງຈັນ. ແລ້ວບັດທີນີ້ເຮົາມາເຊົ່າສະຖານທີ່ຫັ້ນນະ ເນື່ອງຈາກທີ່ເຮົາກະປະສົບການຍັງບໍ່ຫຼາຍເນາະ ເຮົາກະມາເຊົ່າສະຖານທີ່ເປັນຫ້ອງແຖວ. ຖ້າຢູ່ໄທເພິ່ນໜ້າຈະເອີ້ນເປັນຫ້ອງແຖວ ຕ້ອງທຳຄວາມເຂົ້າໃຈເດີພີ່ນ້ອງ ຫ້ອງແຖວຢູ່ໄທນີ້ຈະເປັນຫ້ອງທີ່ມີແຕ່ທີ່ພັກອາໄສ ຫຼືວ່າເຮົາເລີກວຽກແລ້ວມານອນເນາະ ອັນນັ້ນຈະເປັນຫ້ອງແຖວຄືຢູ່ໄທ ຄວາມເຂົ້າໃຈ. ແຕ່ຫ້ອງແຖວຢູ່ປະເທດລາວນີ້ ມັນຈະມີຫ້ອງແຖວແບບຫ້ອງແຖວໜ້າຮ້ານ ທີ່ແບບຄ້າຍໆເປັນຕຶກໜ້າທາງ ອັນນັ້ນຊີ້ນະ. ແລ້ວກະມີແບບທີສອງ ກໍຄືຫ້ອງແຖວທີ່ໄວ້ພັກອາໄສ ຄືເຮົາເອີ້ນຄຸ້ນເຄີຍກັນຄືຢູ່ໄທເນາະ. ແຕ່ນີ້ທີ່ບ່າວໂອມາເຊົ່າຫ້ອງແຖວນີ້ ຄືຈະເປັນຫ້ອງແຖວທີ່ເປັນໜ້າບ້ານ ທີ່ຈະສາມາດແບບເນື້ອທີ່ກວ້າງແດ່ ແລ້ວກໍສາມາດເຮັດປະກອບທຸລະກິດກິດຈະການໄດ້ເລັກນ້ອຍເນາະ. ຊຶ່ງປະເດັນມັນຢູ່ທີ່ວ່າ ຕອນທີ່ບ່າວໂອຂຶ້ນມານະຄອນຫຼວງນະ ບ່າວໂອເຊົ່າໄປຢູ່ສາມຫ້ອງ ຊຶ່ງສາມຫ້ອງນີ້ນະ ຫ້ອງລະ 50,000 ບາດຕໍ່ປີເນາະພີ່ນ້ອງ. ແລ້ວບັດທີນີ້ ໂອ້ ການທີ່ເຮົາເຮັດທຸລະກິດແລ້ວມາເສຍຄ່າເຊົ່າທີ່ແບບວ່າ ຄືທຸລະກິດບ່າວໂອມັນກະທຸລະກິດທີ່ແບບບໍ່ໃຫຍ່ເນາະ ເປັນທຸລະກິດຄອບຄົວ. ການທີ່ເຮົາຈະມາຈ່າຍປີລະ 150,000 150,000 ນີ້ກະ 150,000 ບາດນີ້ກະບໍ່ງ່າຍ. ບ່າວໂອກະເລີຍແນມຫາຊ່ອງທາງເຮັດແນວໃດວ່າເຮົາຊິສາມາດຫຼຸດຜ່ອນຄ່າເຊົ່າໄດ້ເນາະ. ແທ້ຈິງແລ້ວບ່າວໂອກະໄດ້ຊື້ດິນຕອນໜຶ່ງໄວ້ຢູ່ນະຄອນຫຼວງນີ້ນະ ເປັນດິນຕອນໜຶ່ງໄວ້ຢູ່ນະຄອນຫຼວງ ແຕ່ວ່າມັນຈະຢູ່ໃນຊອກໃນຊອຍແດ່ ແລະມັນຈະບໍ່ໃຫ້ຄວາມສະດວກເນາະ ເພາະວ່າມັນຈະບໍ່ຢູ່ໃນໜ້າທາງ ຫຼືວ່າຢູ່ຖະໜົນໃຫຍ່ ກະເລີຍວ່າບໍ່ໄດ້ສ້າງຂຶ້ນຂອງເຈົ້າຂອງ ແລ້ວເອົາງົບປະມານໃນການສ້າງຂຶ້ນຂອງເຈົ້າຂອງນັ້ນນີ້ນະ ມາເຊົ່າຕໍ່ໝ່ອງໃໝ່ທີ່ສາມາດເຊບເຮົາໄດ້ ກໍຄືວ່າທີ່ມັນຖືກລົງ. ບ່າວໂອກໍເລີຍເລືອກທີ່ຈະມາເຊົ່າສະເພາະດິນ ແລ້ວກໍມາປຸກສ້າງເອົາເນາະ. ກໍຄືທີ່ນີ້ທີ່ບ່າວໂອຢູ່ຕອນນີ້ເນາະ ເປັນບ່ອນຢູ່ໃໝ່ ຫຼືວ່າບ່ອນທີ່ເຮົາຍ້າຍມາຢູ່ໃໝ່. ກະຊິຄືພີ່ນ້ອງເຫັນນີ້ແຫຼະເນາະ ເພິ່ນຈະມີໂຄງສ້າງອັນເກົ່ານຳໜ້ອຍໜຶ່ງ ທີ່ເຮົາເສັງມາຫັ້ນນະ ແລ້ວກະເຮົາຊິໄດ້ມາປົວແປງ ອາດຊິໄດ້ມາເທພື້ນໃໝ່ ເທພື້ນໃໝ່ ແລ້ວກະເທພື້ນໃໝ່ເນາະ ເທພື້ນໃໝ່ ແລ້ວກະປູກະໂລ ປູກະເບື້ອງເນາະ ປູກະໂລ ປູກະເບື້ອງ ແລ້ວກະຊິມີເກາະຕໍ່ເຕີມອອກໄປທາງດ້ານຫຼັງເລັກນ້ອຍເນາະ ຕາມທີ່ເຮົາໄດ້ຕົກລົງກັບເຈົ້າຂອງເພິ່ນຫັ້ນນະ. ແລ້ວກະຊິ ບາດຫຼັງຈາກທີ່ເຮົາເຮັດແລ້ວ ເຮົາຈັ່ງຊິຍ້າຍຈາກໝ່ອງເກົ່າມາ ໝ່ອງເກົ່າກໍຄືວ່າໝ່ອງເກົ່ານີ້ກໍຈະຢູ່ຟາກທາງເລີຍເນາະພີ່ນ້ອງ ຈະຢູ່ໝ່ອງນີ້. ດີແຕ່ວ່າໝ່ອງຍ້າຍກໍບໍ່ໄກເນາະພີ່ນ້ອງ ນີ້ເນາະ. ອັນນັ້ນຈະເປັນໝ່ອງຢູ່ໝ່ອງເກົ່າຢູ່ຟາກນັ້ນ ແລ້ວກະຕັດພາບມາທາງນີ້ກໍຈະເປັນໝ່ອງໃໝ່ ຊິແນມເຫັນກັນເລີຍ ດີແຕ່ວ່າບໍ່ໄກ ຢູ່ຄົນລະຟາກທາງເລີຍ. ບັດນີ້ສ່ວນທາງໜ້າເນາະພີ່ນ້ອງ ສ່ວນທາງໜ້ານີ້ເຮົາກໍຊິໄດ້ເຮັດກະເທີບອອກໄປອີກເນາະ ເຮັດກະເທີບອອກໄປອີກ ເກາະຫຼັງຄາອອກໄປ ແລ້ວກະອາດຊິມີການໃສ່ປະຕູມ້ວນ ໃສ່ປະຕູແກ້ວເສີມເພີ່ມເຕີມເນາະ ເພາະວ່າຕອນນີ້ນະມັນເປີດໂລ່ງເລີຍ ແລ້ວກະເຈົ້າຂອງເກົ່າເພິ່ນນະ ເພິ່ນໄດ້ມີມ້າງອອກໄປນຳບາງສ່ວນເນາະ ມີມ້າງອອກໄປນຳບາງສ່ວນ ເຮົາກໍເລີຍຈະໄດ້ມາເສີມແຕ່ງເຕີມໃສ່ນຳ ແລ້ວກະປົວແປງຄືນໃໝ່ ຄືບ່າວໂອວ່າຫັ້ນແຫຼະເນາະ. ແຕ່ວ່າທັງນີ້ທັງນັ້ນກະຖືວ່າ ເຖິງແມ່ນວ່າເຮົາຊິໄດ້ມາສ້າງເອງ ປຸກສ້າງເອງກໍຈິງ ແຕ່ວ່າຖ້າປຽບທຽບໃສ່ແລ້ວນີ້ ຖືວ່າການທີ່ເຮົາເຊົ່າແຕ່ທີ່ດິນເນາະພີ່ນ້ອງ ເຊົ່າແຕ່ທີ່ດິນ ແລ້ວເຮົາມາປຸກສ້າງເອງນີ້ ມັນຈະຄຸ້ມຄ່າກວ່າທີ່ເຮົາເຊົ່າແບບທີ່ເພິ່ນສ້າງຕຶກໄວ້ເປັນສຳເລັດຮູບເນາະພີ່ນ້ອງ. ເພາະວ່າຫຍັງ? ເພາະວ່າດິນເນາະ ດິນທີ່ເຮົາເຊົ່ານີ້ນະ ທີ່ເຮົາເຊົ່າສະເພາະແຕ່ດິນເນາະ ບໍ່ມີສິ່ງປຸກສ້າງນີ້ ກໍຄືລາຄາຈະຕ່ຳກວ່າເນາະ ຫຼືວ່າລາຄາຈະຖືກກວ່ານັ້ນເອງ ຖືກກວ່າທີ່ເພິ່ນປຸກສ້າງໄວ້ໃຫ້ ແລ້ວເຮົາສາມາດປຸກສ້າງໄດ້ ຫຼັງຈາກທີ່ວ່າເຮົາຢູ່ຄົບສັນຍາ ຍົກຕົວຢ່າງວ່າສັນຍາ 5 ປີບໍ 10 ປີບໍ ຫຼືຫຼາຍກວ່າຫັ້ນ. ສົມມຸດເຮົາຢູ່ຄົບສັນຍາເນາະ ຕາມສັນຍານັ້ນ ກໍຄືວ່າເຮົາສາມາດທີ່ຈະມ້າງເອົາມວນສິ່ງປຸກສ້າງ ຫຼືວ່າໂຄງເຫຼັກໂຄງຫຼັງຄາເຮົາໄປນຳໄດ້ເນາະ. ໝາຍຄວາມວ່າຖ້າເຮົາເຊົ່າແຕ່ພື້ນທີ່ດິນແນວນີ້ນີ້ ເຮົາເຊົ່າແຕ່ດິນ ແຕ່ວ່າສິ່ງປຸກສ້າງນີ້ ມື້ໃດມື້ໜຶ່ງທີ່ເຮົາຍ້າຍອອກໄປ ເຮົາສາມາດເອົາໄປນຳໄດ້ເນາະ. ມັນຕ່າງຈາກທີ່ເຮົາເຊົ່າແພງໆ ທີ່ວ່າເຊົ່າແບບສຳເລັດຮູບເນາະ. ຖ້າແບບນັ້ນນີ້ ເຮົາຢູ່ຮອດ 5 ປີ 10 ປີ ເຮົາກໍເອົາຫຍັງໄປບໍ່ໄດ້ເນາະ ເພາະວ່າເຮົາບໍ່ໄດ້ປຸກສ້າງເນາະ. ທັງນີ້ທັງນັ້ນກໍຂຶ້ນກັບຄວາມສະດວກສະບາຍ ຫຼືວ່າຂຶ້ນກັບຄວາມເໝາະສົມຂອງແຕ່ລະຄົນເນາະ. ແຕ່ສຳລັບບ່າວໂອນີ້ນະ ກະໄດ້ປ່ຽນມາເຊົ່າແບບທີ່ດິນແນວນີ້ ກະຮູ້ສຶກວ່າມັນໄດ້ເຊຟຕົ້ນທຶນເຮົາຫຼາຍເນາະ ເຊຟງົບປະມານຫຼາຍ. ມື້ນີ້ກະຖືວ່າອາກາດຮ້ອນເນາະພີ່ນ້ອງ ຮ້ອນແຮງ ໃກ້ຊິຮອດສົງການແລ້ວ ອາກາດຮ້ອນຫຼາຍ ແດດປ່ຽງໆເລີຍ. ເອົາ ກະຊິປະມານນີ້ເນາະພີ່ນ້ອງເນາະ. ຈັ່ງໃດບ່າວໂອກະຂອບມົກຂອບໃຈເດີ FC ທຸກຄົນເນາະ ທີ່ເຂົ້າມາຕິດຕາມຮັບຊົມເປັນກຳລັງໃຈໃຫ້ບ່າວໂອເນາະ. ດຽວໄວ້ເຈີກັນ EP ຕໍ່ໄປເນາະພີ່ນ້ອງເນາະ. ສະບາຍດີເດີ ສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເນາະ.